ໂອ້ ຫຍັງບາດນີ້ ພົງຈາກໂລດອັນນີ້. ອັນນີ້ກ່ຽວກັບ ມັນຄ້າຍໆຄືໄມ້ນີ້ແຫຼະ. ຂະໜົມ. ເອົ້າ ຂະໜົມອັນດຽວກັນບໍ່ນະ? ອັນດຽວ. ເອົ້າ ຂະໜົມ ເປົ່າເນາະ ນີ້ຄັກແທ້ນີ້. ນ້ອງ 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 ໂອ້ຍ ນ້ອງລຽງ. ແມ່ນເຮົາແທ້ໆນີ້ ນ້ອງລຽງ 3 ລ້ານກີບ. ໂດຍ. ຜູ້ໂຊກດີ. ເນາະ ເອົາ ເປັນຈັ່ງໃດນ້ອງ? ບໍ່ໄດ້ເຫັນແຕ່ເຫິງເລີຍເນາະ ທາງນ້ອງເພິ່ນກະ ໂອ້ຍ ທາງນ້ອງ ນ້ອງລຽງເນາະ ຖືວ່າເຮືອນນ້ອງເພິ່ນກະຢູ່ໂຊນມຸມທ້າຍ ຢູ່ເທິງພຸ້ນພີ່ນ້ອງເອີຍເນາະ ຢູ່ເທິງພຸ້ນ ເດີເນາະ ມາຢືນຈ້ອງມອງອັນນ່າເຮືອນນ້ອງປັອບຢູ່ອັນນີ້ເນາະ. ໂດຍ. ໄດ້ຂຶ້ນໄປເບິ່ງທາງຈັກເທື່ອແລ້ວເນາະ? ຍັງບໍ່ທັນຂຶ້ນຈັກເທື່ອຢູ່. ໂດຍ ມີແຕ່ເບິ່ງຢູ່ໄກ. ໂດຍ ເອົາ ຂໍອະນຸຍາດອັນນີ້ກ່ອນ ດຽວລາວໄດ້ມາແລ້ວກະ ນີ້ແຫຼະພີ່ນ້ອງເອີຍ ແຕ່ວ່າເປັນນ້ອງອີກຄົນໜຶ່ງ ອັນນີ້ກະເປັນໝູ່ກັນເນາະ. ໂດຍ. ເປັນໝູ່ກັນກັບທາງນ້ອງປັອບພີ່ນ້ອງເອີຍເນາະ. ຫຼຽວເບິ່ງງາມຢູ່ບໍ່ນ້ອງເຮືອນລາວ? ງາມ ເຮົາແຮ່ງຫຼຽວເບິ່ງກະນະ ເຮົາວ່າງາມ. ງາມບໍ່? ໂດຍ. ແຕ່ວ່າຍັງບໍ່ທັນໄດ້ຂຶ້ນເບິ່ງຈັກເທື່ອເນາະ. ໂດຍ ຍັງບໍ່ທັນຂຶ້ນ. ເອົາ ດຽວຈັ່ງໄດ້ມາແລ້ວກະບໍ່ເປັນຫຍັງດອກ ນີ້ຍ່າງຂຶ້ນໄປເບິ່ງນຳກັນເນາະ. ໂດຍ. ແຕ່ວ່າບັນໄດກະຢາກອັນນີ້ແດ່ຈັກໜ້ອຍໄດ໋ເນາະ ຍັງບໍ່ 100% ພີ່ນ້ອງ ຍັງເປັນບັນໄດແບບວ່າສຳລອງຢູ່ເນາະ. ໂດຍ. ເອົາຊະພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ມື້ນີ້ກະໃນນາມຕາງໜ້າອີກຄືເກົ່າ ມື້ນີ້ພີ່ນ້ອງເນາະ ໃນນາມຕາງໜ້າຈາກທາງເບົາດີເຮົາ ມື້ນີ້ພີ່ນ້ອງເນາະ. ດຽວຕິດຕາມເບິ່ງນຳກັນກ່ອນພີ່ນ້ອງ ແລ້ວຈັ່ງໄຂກຸນແຈເນາະພີ່ນ້ອງເນາະ. ຄັນຊິເວົ້າກະດຽວຈັ່ງອັນນ່າພູດຄຸຍນຳກັນອີກເທື່ອໜຶ່ງເນາະ. ພໍດີແລ້ວພີ່ນ້ອງເອີຍ ໄປຍ່າງຂຶ້ນໄປເບິ່ງເພິ່ນກ່ອນນອກເນາະ. ຊ່ວງນີ້ເຮັດວຽກຫຍັງຊະນ້ອງເຈົ້າ? ໄປເສຍຫຍ້າ. ຮະ? ເສຍຫຍ້າ. ເສຍຫຍ້າ? ໂດຍ. ເສຍຫຍ້າມັນບໍ່ ຄືຫຍ້າອັນໄຮ່ສວນ? ເສຍຫຍ້າມັນຕົ້ນນະ. ໂອ້ ລົງສີຂາວແລ້ວນີ້ເນາະ. ໂອ້ ນ້ຳເນາະ ໂອ້ຍ ນ້ຳທະລັກເຂົ້າມາ ອັນນີ້ເຮືອນລາວເປື້ອນແທ້ນີ້ ເສດໄມ້ເນາະ ຊ່ຳຊິຈຸອັນນີ້. ໂອ້ ເບິ່ງເດີນ້ອງເດີ. ບັນໄດແບບ ທຳມະຊາດ ສຸກເສີນຊ່ຳເນາະ. ເອີຍ ເຮັດເອົາ ໄປເຢືອນກ່ອນເນາະ ເປັນຈັ່ງໃດ ແຂກມາຢ້ຽມເດີນ້ອງປັອບ. ໃສ່ປໍຄິວແທ້ນີ້ ຄິວສີ ໃສ່ ໃສ່ໄມ້ຝາ ໃສ່ຫຍັງຮຽບຮ້ອຍເດ້ນີ້ເນາະ. ໂລ່ງ ເອົ້າ ນ້ອງປັອບບໍ່ຢູ່ຊ້ຳອັນນີ້ເນາະ. ໂອ້ ບໍ່ຢູ່. ສະບາຍດີເດີ. ບໍ່ແມ່ນນ້ອງປັອບເດ້ນີ້ເນາະ ຊ່າງແລ້ວບັດນີ້ ຊ່າງປັອບ ຊ່າງປັອບ ຊ່າງປັອບເດ້ເນາະ ອາຈານເນາະ. ສະບາຍດີເນາະ. ດຽວລົງໄປກ່ອນເດີ ໂດຍ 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 ອາຈານ ນ້ອງກ່ອນເດີ. ໂອ້ ຫຍັງນີ້ ໂອ້ ເຮັດຫຍັງກໍເປັນອັນນີ້ເນາະ. ເປັນເບິດທຸກຢ່າງເລີຍ ສົມວ່າເປັນແມ່ຄ້າຂາຍເຄື່ອງອຸປະກອນກໍ່ສ້າງເນາະ ທາກໍເປັນ. ເອົາໄປເອົາມາໂລດ ແຕ່ວ່າຄິວເນາະ ຄິວບໍ່ ຫຼືວ່າເປັນແນວມາຍັງປວດຫົວຢູ່ບໍ່? ບໍ່ ທາງເບົາອາຈານລາວເມື່ອກີ້ກໍບອກຢູ່ວ່າຄິວ ແຕ່ວ່າຍອມຮັບວ່າມັນຄິວເດ້ເນາະ. ຍັງຫຼາຍຢູ່ບໍ່? ກໍຊິແລ້ວລະ ກໍຊິເບິດລະທາ. ໃກ້ຊິເບິດແລ້ວ. ເອົາ ຄິວເລີຍພີ່ນ້ອງເນາະ ບັດນີ້. ເປັນຈັ່ງໃດເນາະ ໃຫຍ່ຄັກຢູ່ບໍ່? ໃຫຍ່ຄັກ ງາມ. ຊ່ວງນີ້ບໍ່ໄດ້ຄ່ອຍໄປມາຫາສູ່ນຳກັນບໍ່ຊຸມເຈົ້າ? ຈັກອັນນານານເຕີບແລ້ວບໍ່? ຄັນຊິເວົ້າກໍຕ່າງຄົນຕ່າງມີວຽກເນາະ. ໂດຍ. ເນາະ ສຳບາຍພໍ່ຊ່າງແລ້ວນີ້ເນາະ ສຳບາຍພໍ່ປູ່ແລ້ວເນາະ. ເອົ້າ ສຳບາຍພໍ່ປູ່ແລ້ວນີ້. ພື້ນນີ້ກໍຍັງເນາະ ຍັງກົບຍັງບໍ່ທັນແລ້ວຢູ່ເນາະ. ຍັງອັນນີ້ຢູ່. ເລີ່ມມື້ອື່ນນີ້ເຂົ້າພານີ້ກໍແມ່ນ ໂອ້ ໃກ້ແລ້ວພີ່ນ້ອງເນາະ ໃກ້ວັນເວລາແລ້ວ. ເອົາ ພີ່ນ້ອງເນາະ. ຫາກໍມາບໍ່? ແມ່ນ ຫາກໍມາ ມາ ຫາກໍມາແຕ່ຊາຍແດນ ອັນນັ້ນ ໄປຢ້ຽມນ້າສາວ. ອັນນັ້ນນ້ອງເຈົ້າໄປສະຫວັນແລ້ວ ໄປວຽງ ລົງວຽງແລ້ວ. ແມ່ນ ຫາກໍລົງແລງນີ້. ຂ້ອຍບໍ່ໄດ້ໄປຊ້ຳ ເພາະວ່າມີແຕ່ບໍ່ຮູ້ຊ້ຳວ່າໝູ່ໄປ. ເອົາ ໄປໃສນະ? ເພິ່ນບໍ່ຮູ້ ເພິ່ນໄປຮຽນເນາະ. ລາວໄປຮຽນເດ້ ໄປຮຽນພະຄຳພີ. ມີພວກທາງອາຈານ ນ້ອງລຽງນະບໍ່? ບໍ່ແມ່ນ ນ້ອງ ອໍ ນ້ອງ ນ້ອງລຽງເດ້. ອໍ ນ້ອງລວນນະ ໂຕໜຶ່ງຫັ້ນບໍ່? ໂດຍ ໂຕຖ່າຍຄລິບ. ອໍ ລາວໄປຮຽນແບບມີພວກອາຈານອາສາສະໝັກແບບຮຽນນຳລາວເດ້. ຮຽນກ່ຽວກັບແບບໃດນີ້ນະເນາະ? ຮຽນແບບພະຄຳພີແດ່ ແລ້ວກະເຂົາໃຫ້ຮຽນພາສາຈີນ ຫຼາຍພາສາເດ້. ໂອ້ ຮຽນຟຣີບໍ່? ໂດຍ ຮຽນຟຣີ. ອີຫຍັງເຂົາ ຄັນຮຽນຟຣີນີ້ກໍພໍຮຽນຢູ່ເນາະ. ໂດຍ. ວ່າຊິຮຽນເອງ. ນ້ອງປັອບໄດ້ສະ ບໍ່ໄດ້ຮຽນບໍ່? ຈົບແລ້ວເນາະ ເຮົາສອງຄົນ. ຈົບແລ້ວ. ເອົາ ກະນີ້ແຫຼະຊະພີ່ນ້ອງເອີຍ. ເບິດແລ້ວບໍ່ສີເຈົ້ານະ? ເບິດແລ້ວ ບໍ່ມີບ່ອນທາ. ທາໂລດແລ້ວນີ້ນະ ມັນຍັງລ້າງຢູ່ ທາໃຫ້ມັນເບິດໂລດ. ທາຈຸ່ມເອົາສີນະ ເປິະໆໃສ່ໂລດນະ. ໃສ່ອີກ ມັນຍັງເປັນລາງຢູ່. ຈຸ່ມທາໃຫ້ມັນເບິດ ດຽວອ້າຍຊິມີແນວເວົ້ານຳ ປຶກສານຳອີກ ທາງນ້ອງປັອບ ແລ້ວກະນ້ອງລຽງເນາະ. ໂດຍ. ມີແນວປຶກສານຳພີ່ນ້ອງເອີຍ ເພາະວ່າ ຄິວ ບໍ່ຄິວເນາະ. ຂ້ອຍຕິບໍ່ຄິວ. ບໍ່ ຢ້ານທາດົນແລ້ວ ຊິນແລ້ວບໍ່ຄິວແລ້ວ. ບັດເຮົາຢູ່ເມື່ອກີ້ນີ້ນະ ຈະຄິວຢູ່. ອັນນ່າ ເຈົ້າທາເອງເບິດເລີຍບໍ່ ປັອບ? ຂ້າງນອກຂ້າງໃນນີ້ກະ ເອົາບາຕະໂລ. ໂດຍ. ແຕ່ວ່າອາດຈະເມື່ອເດ້ ກໍເລີຍຍັງໜ້ອຍດຽວ ກໍເລີຍທາໃຫ້ເບິດ. ປ້າ ກະຕຸກນ້ຳຫັ້ນຈົມລົງມາເດີ້ ຫັ້ນລົມພັດມານະ ປີ້ນທ້ອງມັນແຕກໂລດເດ້. ນີ້ໄດ້ແລ້ວ ງາມແລ້ວບໍ່? ນີ້ຄືແລ້ວນີ້ ເຂັ້ມແບບນີ້ ໂອ້ ສຸດຍອດ. ໂອ້ ຢູ່ເທິງນີ້ໄດ້ແລ້ວ ໄດ້ແລ້ວຫັ້ນ. ໂອເຄແລ້ວຫັ້ນ ຈິ້ມປ້າຍໃຫ້ໃສ່ໃຫ້ມັນເບິດໂລດ ມັນຈັ່ງງາມ ສີມັນຈັ່ງບໍ່ອັນນັ້ນ. ໂອ້ ເນາະ ປະໂຮງຮຽນນີ້. ປະໂຮງຮຽນ ຢູ່ຕະລະແວງ. ເຈະຕັນລັອກ ປະທຽບ. ກໍໄປປະ ກໍໄປນັ້ນຢູ່ ໄວ້ໃນຈູຢູ່. ເຈາະລົງຄານ. ຫັ້ນນະ ແຖວເທິງນະ ໃສ່ ມັນລ່າງ. ເຈາະລົງຄານຢູ່ປາກຊອຍ. ອັນກະໄດ້ໃສ່ ໂຍມ ເອົາປາດອກຄອງໂຍມ ໝູຈຸກລອກ ໃຫ້ໝູດີ ເອົາໃຫ້ ເຈາະນານ ໃສ່ເບິດລະ ບ້ານນອກ. ໂອເຄ ນະ ເບິດແລ້ວກໍພໍເນາະ. ໄປ ດຽວໄປນັ່ງຢູ່ໃນຫ້ອງນັ້ນກໍໄດ້ພີ່ນ້ອງເອີຍ. ມາພີ້ກັນກໍໄດ້ ມັນຈັ່ງມຸມແຈ້ງແດ່ຈັກໜ່ອຍ. ເອົານ້ຳມັນກ່ອນແສບ. ເອົາ ນັ່ງນີ້ກ່ອນກໍໄດ້ພີ່ນ້ອງເອີຍ. ຢູ່ມຸມນີ້ກໍໄດ້ນ້ອງ ມຸມນີ້ກໍໄດ້. ໂດຍ ໂອເຄ ເອົາ ດຽວ ແມ່ນ້ອງ ອັນ ຫາເບິ່ງມຸມກ້ອງກ່ອນໄດ໋ພີ່ນ້ອງເອີຍ ຢ້ານວ່າມັນຊິ ອັນນີ້ ຢ້ານມັນມືດ. ເນາະ ຫຼັງຈາກ ຊ່ວງນີ້ນ້ອງປັອບນີ້ຍັງມີເລື່ອງຫຼາຍແດ່ຈັກໜ້ອຍຊ່ວງນີ້. ຕ້ອງອົບຮົມ ແລ້ວກໍຕ້ອງໃຫ້ຄຳແນະນຳຊ່ວງນີ້. ເອົາ ປັດກວດກ່ອນ. ເບິ່ງເດີ ຕັ້ງມຸມກ້ອງກ່ອນ. ພໍແລ້ວ ຫານ້ອງໄດ້ແລ້ວ ບໍ່ກວດກໍຢ່າດອກ. ເອົາ ເຈົ້ານາງເບິ່ງຢູ່ຫັ້ນ ເບິ່ງມຸມກ້ອງກ່ອນ. ໂອເຄ ເອົາ ໄດ້ແລ້ວບັດນີ້ພີ່ນ້ອງເອີຍເນາະ. ບໍ່ມີຫຍັງຫຼາຍ ແຕ່ວ່າຊິມີແນວເວົ້ານຳຢູ່. ໂດຍ ນີ້ແຫຼະພີ່ນ້ອງເອີຍ. ມັນຄືໜ້າຫຍໍ້ແທ້. ໂອ້ຍເນາະ ພີ່ນ້ອງ. ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເດີເນາະ. ສະບາຍດີນຳກັນອີກເນາະ. ກະທາງນ້ອງລຽງນີ້ ຊື່ຈິງບໍ່ ຊື່ເຈົ້າ? ໂດຍ ຊື່ຈິງ. ຊື່ເຂົ້າໂຮງຮຽນກໍຊື່ນີ້ບໍ່? ໂດຍ. ອາຍຸເທົ່າໃດແລ້ວເກາະ ບໍ່ຊຽງລືມໄດ໋? 19 ປີ ປີນີ້ແຫຼະ. ອ້າວ ສະແດງວ່າເປັນນ້ອງເຈົ້າໄດ໋ເນາະ. ໂດຍ. ຄັນຊິວ່າກະບໍ່ ມັນແຄ່ປີດຽວເນາະ. ໂດຍ. ເຈົ້ານັ້ນ 20 ບໍ່? ກໍຊິຮອດ 21 ແລ້ວ 2 ປີພຸ້ນ. ເຈົ້າເກີດເດືອນໃດ? ເກີດປີ 2006. ເດືອນໃດ? ເດືອນ ແມ່ນ 2006 ປີນີ້ລະປີ 2006 ເຈົ້າຊິເກີດນີ້ມັນກໍບໍ່ແມ່ນປີແລ້ວເນາະ. ໂອ້ຍ ໂອ້ຍ ເດືອນ 8 ນີ້ ເດືອນ 8 ປີ 2006 ວັນທີ 3. ເດືອນໜ້ານີ້ບໍ່? ໂດຍ. ໂອ້ ເດືອນໜ້ານີ້ຄົບວັນ ຄັນຊິວ່າກໍຄົບປີເກີດເນາະ. ວັນທີຫຍັງເກາະ? ທີ 20. ໂດຍ. ວັນທີ 20 ພີ່ນ້ອງ. ບໍ່ຊຽງນີ້ກໍວັນທີ 2 ເດືອນນີ້ແຫຼະ ເດືອນມື້ອື່ນມື້ຮືນີ້ແຫຼະ. ໂດຍ. ມື້ນີ້ວັນທີ 30 ເນາະ. 31. ມື້ຮືນີ້ແຫຼະພີ່ນ້ອງ ຄົບລະ ເຖົ້າອີກລະ. ເຖົ້າອີກປີໜຶ່ງ. 33 ປີເນາະ ຄັນຊິເວົ້າກະ 33 ປີ. ໂດຍ ເອົາ ກະມີກະເປົາ ມີກະເປົາມາຝາກ. ໂດຍ. ມີຢູ່ສອງໜ່ວຍພີ່ນ້ອງ. ມີກະເປົາ ອັນນີ້ກໍກະເປົາບໍ່ຊຽງເອງນີ້ແຫຼະ ແຕ່ວ່າມັນມີຢູ່ນີ້ ຢູ່ຂ້າງໃນນີ້ນະ. ໂດຍ. ເພິ່ນຝາກມາ ຈັກຊິແມ່ນມີຫຍັງ. ອັນນີ້ໃຫ້ຈັບເອົາເອງ ອັນນີ້ເດີ. ໂດຍ. ມັນຈະມີຖົງຂອງແທ້ກັບຂອງບໍ່ແທ້. ອັນທີ່ວ່າຂອງປອມກັບຂອງແທ້ຫັ້ນນະເດີ. ໂດຍ. ໃຫ້ເລືອກນຳກັນສອງຄົນພີ່ນ້ອງເອີຍເນາະ. ໂດຍ. ນ້ອງ ໃຫ້ໃຜເດ້? ເຈົ້າຊິໃຫ້ໃຜຈັບກ່ອນ? ໃຫ້ໝູ່ກ່ອນກໍໄດ້. ໃຫ້ນ້ອງລຽງເນາະ. ໂດຍ. ໂຕນີ້ກໍຍັງຊິໜັກໆແດ່ແຫຼະພີ່ນ້ອງ. ໂຕນີ້ບັດເວົ້າໂຕນີ້ນະ. ໂຕໃດກໍໄດ້. ຮະ? ໃຫ້ໝູ່ຈັບກ່ອນ. ໃຫ້ໝູ່ຈັບກ່ອນບໍ່? ໂດຍ. ອັນນ່າ ເອົາ ສາວນ້ອງລຽງ ເອົາດີໆໄດ໋. ຈັບພາດດຽວຮຽບຮ້ອຍແລ້ວເດ້ນີ້. ອັນນີ້ນຳສົ່ງຈາກເບົາດີເດີ. ໂດຍ. ເພາະວ່າເບົາດີບໍ່ໄດ້ມາພີ່ນ້ອງ ເບົາດີບໍ່ໄດ້ມາແຫຼະ ແຕ່ວ່າໃຫ້ນ້ອງເພິ່ນລຸ້ນເອົາເດີວ່າຊັ້ນ. ລຸ້ນອັນມີປະມານນີ້ແຫຼະພີ່ນ້ອງເອີຍ. ເອົາ ຈະເລືອກເອົາຂ້າງຊ້າຍຫຼືຂ້າງຂວາ ໃຫ້ທາງນ້ອງເພິ່ນກ່ອນ ແລ້ວກໍຈັ່ງມານ້ອງປັອບ. ທາງນີ້. ຮະ? ເຈົ້າ ໂຕນີ້ບໍ່? ສີດຳເນາະ. ໂດຍ. ໂຕນີ້ສີເທົາ. ນ້ອງປັອບບາດນີ້ ສີໃດເຈົ້າ? ກໍໄດ້. ສີນີ້ບໍ່? ໂດຍ. ປ່ຽນໃຈຍັງທີໜຶ່ງນະ. ກໍທັກໝູ່ໂຕນີ້ລະເດ້. ຮະ? ເອົ້າ ມັນກໍບໍ່ກ່ຽວໃດເນາະລະ. ໂດຍ. ບໍ່ໄດ້ກ່ຽວ ຄິດໃຫ້ຄິດອີກທີໜຶ່ງ ໃຫ້ເລືອກອີກທີໜຶ່ງ. ເອົາໂຕນີ້ກໍໄດ້. ໂຕນີ້ບໍ່? ເອົາ ໃຫ້ເຈົ້າຂອງເປີດດີກວ່າເນາະ. ເອົາລະ ຈະລຸ້ນເອົາເອງເລີຍເດີ. ໂອ້ຍ ແນວໃດເດ້ບາດນີ້. ເອົາ ແກະອອກມາໂລດລະ. ບໍ່ຫົວເລີຍ. ເຮີ້ຍ ເປັນຫຍັງນະ? ຂະໜົມ. ເບິດແລ້ວບໍ່? ຍັງມີຢູ່ນະ. ມີເທົ່າໃດນະ? 5,000 ກີບ. ເບິດແລ້ວບໍ່? ເບິດຄັກແນ່ແລ້ວບໍ່ນະ? ໂອ້ຍ ເບິດແລ້ວບັດນີ້ ເຄາະຄັກແນ່ແຫຼະ. ເຄາະເບິ່ງກະເປົາຢູ່ຫັ້ນ ເຈົ້າມັນຕິດຢູ່ຫັ້ນບໍ່ຈັກ. ບໍ່ ເບິດແລ້ວ. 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 ໂອ້ຍ ເອົາ ຈັບຂຶ້ນໂຕນີ້ຂຶ້ນກ່ອນຊະເນາະ. ໂອ້ຍ ພີ່ນ້ອງ ຂະໜົມບໍ່ນີ້ນະ? ໂດຍ ຂະໜົມ. ໂອ້ ຂະໜົມສາຫຼ່າຍເນາະ. ໂອ້ ແຊບເດ້ນີ້. ແຊບແຫຼະ. ເອົາ ບໍ່ເປັນຫຍັງ ດຽວຈັ່ງຄ່ອຍວ່າກັນ. ເອົາ ນ້ອງປັອບ ບາດນີ້ ເອົາລະ ເຈົ້າເປີດເອງເຈົ້າ. ເປີດເອງ. ກະເປົາ. ໂອ້ ຫຍັງບາດນີ້ ພົງຈາກລົດອັນນີ້. ອັນນີ້ກ່ຽວກັບ ມັນຄ້າຍໆຄືໄມ້ນີ້ແຫຼະພີ່ນ້ອງ. ມີໄມ້ບໍ່? ແມ່ນ. ສາຍກ່ຽວກັບໄມ້ໂຕນີ້ນີ້. ກະດາດ ກະດາດບໍ່ມີຫຍັງໂຕນີ້. ເບິດແລ້ວບໍ່? ເອົາ ອັນນີ້ຄືອີ່ຫຍັງ? ເບິ່ງນຳກັນແຫຼະ ເປັນຫຍັງຊະ? ຄືໄມ້ນະ. ໄມ້ ເອົາ ຖ່າຍຄລິບແລ້ວ. ໂຕນີ້ໄມ້ເດ້ນີ້ເນາະ. ເອີ ຍັງມີລຸ້ນໂຕນີ້ບາດນີ້. ເອົາ ກະເປົາ ຂະໜົມ. ເອົ້າ ຂະໜົມອັນດຽວກັນບໍ່ນະ? ອັນດຽວ. ເອີ ເອົ້າ ຂະໜົມ ເປົາເນາະ ນີ້ຄັກແທ້ນີ້. ມີຫໍ່ອີກ ຍັດໃສ່ອີກອັນນີ້. ມີຊອງ. ຄືມີເງິນ. ເອົາ ຄືມີເງິນເສີຍ. ເອົ້າ ເຮັດໄດ້ຊະ? ເອົາຂອງໃຜ? ໂອ້ ເນາະ ພີ່ນ້ອງເອີຍ. ຖືວ່າໂຊກນີ້ເຂົ້າອີ່ຫຼີນ້ອງປັອບນີ້ເນາະ. ເອີຍ ປາ ເທົ່າໃດນີ້? ໂອ້ ມີສອງແໜບ ສາມແໜບ. ໂດຍ. ໜຶ່ງ ສອງ ສາມ 3 ລ້ານ ນີ້ກໍອີກ 400,000 ເນາະ. ໂດຍ. ເອີ ໄປເດ້ບາດນີ້ພີ່ນ້ອງເອີຍ ໄປເດ້ ຊິຜູ້ໂຊກດີບາດນີ້ເນາະ. 3 ລ້ານພຸ້ນແຫຼະນີ້ພີ່ນ້ອງ ຄັນຊິເວົ້າກໍເກືອບ 4,000 ບາດພຸ້ນແຫຼະເນາະ. ໂດຍ. ເອົາ ບໍ່ຊຽງໃຫ້ບາຍກ່ອນກໍໄດ້ ໄປກໍໄດ້. ປ່ຽນຈັບກ່ອນ. ໃຫ້ບາຍກໍໄດ້ ເອົາ. ບາຍແລ້ວ. ໂອ້ຍ ເອົາ ສະ ຕື່ນເຕັ້ນບໍ່? ໂດຍ. ທາງນ້ອງດຽງໄດ້ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ. ແບບບໍ່ເຄີຍເຮັດແບບຊີ້ຈັກເທື່ອຢູ່ບໍ່? ບໍ່ເຄີຍ. ເອີ ເອົາ ສະ ພີ່ນ້ອງເອີຍ ກໍຖືວ່າ ເອົາງ່າຍໆເລີຍເນາະ. ໂດຍ. ຕື່ນເຕັ້ນກະ ແຕ່ວ່າທາງນ້ອງປັອບນີ້ໜ້າຈະຊິນແລ້ວເນາະ ເບິ່ງນະ. ກະຊິນ ແຕ່ວ່າກະຕື່ນເຕັ້ນຢູ່. ຕື່ນເຕັ້ນຢູ່ບໍ່? ໂດຍ. ເອີ ເພາະວ່າເຮົາເຊີໄພຣສ໌ແບບຊີ້ນະພີ່ນ້ອງເນາະ. ໂດຍ. ເອົາ ສະຫຼຸບແລ້ວກະເງິນຈຳນວນ 3 ລ້ານກີບພີ່ນ້ອງເນາະ ສົ່ງຕໍ່ ບໍ່ດີສົ່ງມາໃຫ້ທາງບໍ່ຊຽງ. ໂດຍ. ຜູ້ໂຊກດີນີ້ຄື ຊິຄືໃຜລະ? ອັນນີ້ເພິ່ນມອບໃຫ້ແບບສ່ວນໂຕເລີຍ ບໍ່ໄດ້ໃຫ້ຊື້ເຄື່ອງຂອງຫຍັງອັນນີ້ເນາະ. ໂດຍ. ຕາມບໍ່ດີແຈ້ງມາພີ່ນ້ອງເອີຍ. ດີລານີ້ຈັກໜ້ອຍເດີພີ່ນ້ອງເດີ ຈອມຍຸດນີ້ຈັກໜ້ອຍເນາະ. ເອົາ ຜູ້ໂຊກດີຄືນ້ອງ ນ້ອງ ໂອ້ຍ ນ້ອງລຽງ. ເງິນເຮົາແທ້ໆນີ້ ນ້ອງລຽງ 3 ລ້ານກີບ. ໂດຍ. ຜູ້ໂຊກດີ ເອົາ ນົບມືເອົາລະ. ໂດຍ ຂອບໃຈຫຼາຍໆເດີ. ນ້ອງລຽງ 3 ລ້ານກີບ ພີ່ນ້ອງເນາະ. ອັນນີ້ກະທາງເບົາດີສົ່ງຜ່ານມາໃຫ້ທາງໝູ່ຊຽງ ເພາະວ່າເບົາດີບໍ່ໄດ້ຂຶ້ນມາເນາະ. ໂດຍ. ຝາກມາມອບໃຫ້ທາງນ້ອງລຽງແດ່ເດີ ວ່າຊັ້ນເນາະ. ອັນນີ້ກະໜ້າຈະເປັນທາງຜູ້ໃຫຍ່ FC ໃນຊ່ອງຂອງທາງເບົາດີເນາະ ພີ່ນ້ອງເນາະ. ໂດຍ. ເອົາ ກະຖືວ່າໄດ້ເຖິງຮອດຜູ້ໂຊກດີ. ໂດຍ. ເປັນທີ່ຮຽບຮ້ອຍ ທາງນ້ອງລຽງເນາະ ພີ່ນ້ອງເນາະ ຈຳນວນ 3 ລ້ານກີບ. ເປັນຈັ່ງໃດເນາະ? ຕື່ນເຕັ້ນ ຫາບໍ່ເຄີຍມີເຊີໄພແບບນີ້ເລີຍ. ໂອ້ ສ່ວນຫຼາຍນີ້ໄດ້ຮັບຫຼາຍຂະໜາດນີ້ບໍ່ເນາະ? ບໍ່ ບໍ່ໄດ້ເຄີຍເຊີໄພແບບນີ້. ໂອ້ ບໍ່ໄດ້ມີແບບນີ້ບໍ່? ເປັນຄັ້ງແລກເລີຍ. ໂດຍ. ໂອ້ ຄັ້ງແລກໃນຊີວິດ. ໂດຍ. ອໍ ເອົາຊະພີ່ນ້ອງເນາະ ຖືວ່າໂຊກຢູ່ເຮືອນນ້ອງປັອບນີ້ກໍບໍ່ໄດ້ຊະເນາະ. ໂດຍ. ເອົາ ເປັນລາງວັນຈາກທາງຜູ້ໃຫຍ່ເນາະ ກັນ FC ໂດຍ ທາງອັນນ່າ ບໍດີສາຍບຸນເຮົາພີ່ນ້ອງເນາະ. ໂດຍ. 3 ລ້ານກີບ. ເອົາ ບາດນີ້ກະລຸ້ນນຳກັນອີກບາດນີ້ ທາງລາຍຊື່ຕໍ່ໄປ. ທາງນ້ອງປັອບ. ເອົາແມ່ນບໍ່? ນ້ອງປັອບນຳອີກເດີພີ່ນ້ອງເດີເນາະ. ຂອງເຮົາກໍມີຢູ່. ພໍດີເນາະພີ່ນ້ອງເນາະ ເພາະວ່າເຮົານັດກັນມາເລີຍ ກະທາງນ້ອງປັອບນີ້ກະຖືວ່າມີຂ່າວດີກະແມ່ນເນາະ. ໂດຍ. ແລ້ວກະບໍ່ຊຽງກະຈະແຈ້ງເລີຍ. ໂດຍ. ອັນນີ້ກະນຳສົ່ງຈາກທາງບໍດີສາຍບຸນຄືກັນ. ບໍດີບໍ່? ແມ່ນ ທາງບໍດີ ນ້ອງລຽງ ແລ້ວກໍນ້ອງປັອບ. ໂດຍ. ນຳຈາກທາງບໍດີຜ່ານມາຫາບໍ່ຊຽງອີກຄືເກົ່າພີ່ນ້ອງເນາະ. ທາງນ້ອງປັອບນີ້ກະ 3 ລ້ານກັບ 4 ແສນກີບ. ໂດຍ. ແຕ່ວ່າບໍ່ຊຽງເອົາເງິນສົດມານີ້ມອບໃຫ້ແທ້ນ້ອງລຽງນັ້ນ 3 ລ້ານພີ່ນ້ອງເນາະ. ນ້ອງປັອບນີ້ 3 ລ້ານກັບ 4 ແສນກີບນີ້ ເປັນເງິນຍອດສົມທົບສ້າງເຮືອນ. ເພາະວ່າຜູ້ໃຫຍ່ຝາກຜ່ານທາງບໍດີ ແລະ ບໍດີບໍ່ໄດ້ຂຶ້ນມາ ທີ່ພີ່ນ້ອງ FC ຖາມມາຫຼາຍວ່າ ບໍ່ຊຽງນຳບໍດີກໍມີຢູ່ເດີ. ໂດຍ. ຄືໃນຕອນນີ້ນີ້ ທາງບໍດີສາຍບຸນຝາກມາໃຫ້ບໍ່ຊຽງແຫຼະ ເປັນໃນນາມຕາງໜ້າ ແລະກໍມາແຈ້ງພີ່ແຈ້ງນ້ອງໄດ້ຮັບຮູ້ນຳກັນແລ້ວ ຄືມາຢູ່ນຳບໍດີເດີ ມາຢູ່ນຳບໍ່ຊຽງຮຽບຮ້ອຍແລ້ວພີ່ນ້ອງເດີເນາະ. ໃຫ້ບໍ່ຊຽງນີ້ຈັດແຈງເນາະ ແລ້ວກະຫັ້ນແຫຼະພີ່ນ້ອງ ຮັບຮູ້ນຳກັນເນາະ. 3 ລ້ານກັບ 4 ແສນກີບ ປະມານ 5,000 ບາດ ເງິນສົມທົບເຮັດເຮືອນ. ເງິນຈຳນວນນີ້ດຽວອ້າຍຊິເກັບລວມໆໄວ້ຊື້ບານປະຕູໃຫ້ເດີ. ໂດຍ. ມີຢູ່ 3 ລ້ານ ແລ້ວກະຈັ່ງລວບລວມກັບທາງທີມງານນຳກັນອີກເທື່ອໜຶ່ງ. ໂດຍ. ເນາະ. ເອົາຈັບອັນນີ້ກ່ອນກໍໄດ້. ອັນນີ້ອາດຊິເກັບເອົາຄືນຄືເກົ່າໄດ້ ແຕ່ວ່າເອົາມາໂຊຊື່ໆເດີ. ໄດ້. ລຽງຄຳ ອັນຍົກຂຶ້ນແດ່ແລ້ວລະ. ໂອ້ຍເນາະ ເອົາເບິ່ງ ຂໍແຄປໜ້າຈໍກ່ອນພີ່ນ້ອງເອີຍ. ໂອ້ຍເນາະ ນ້ອງລຽງເນາະ. ເອົາ ໜຶ່ງ ສອງ ສາມ ໂອເຄ ເອົາ ພີ່ນ້ອງເອີຍ. ໂອ້ຍເນາະ ມີແຕ່ຄົນໂຊກດີອີ່ຫຼີເນາະ. ບໍ່ຊຽງນີ້ບໍ່ມີນີ້ບໍ່ນີ້? ເບິ່ງຫາ ເບິດແລ້ວບໍ່ນີ້? ຍັງບໍ່ຈັກ. ຫື ເບິດບໍ່? ບໍ່ມີເນາະ. ໂອ້ຍ ເອົາ ອັນນີ້ເປັນອຸປະກອນອັນນ່າຂອງທາງບໍ່ຊຽງພີ່ນ້ອງ ເປັນໄມ້ ເອົາໃສ່ ເອົາຖົງມາໃສ່ເຊີໄພທາງນ້ອງເພິ່ນ. ອັນນີ້ກະເປົາອັນໃສ່ແວ່ນຕາອັນນີ້ ແຕ່ວ່າແວ່ນບໍ່ມີແລ້ວ. ໂດຍ. ໂອເຄ ອັນນີ້ກໍຄືກັນ ຂໍຄືນເດີນ້ອງເດີ. ໂດຍ. ຖືວ່າອ້າຍບໍ່ໄດ້ໃຊ້ແລ້ວ ເອົາໄວ້ໃຊ້ບໍ່? ເອົາໄວ້ໃຊ້ເລີຍກໍໄດ້. ໂດຍ ຂອບໃຈ. ຮີດໃສ່ກະເປົາ ຫຼືວ່າອີ່ຫຍັງຕ່າງໆເນາະ. ໂດຍ. ອັນນີ້ບໍ່ຊຽງຍັງໄດ້ໃຊ້ຢູ່ໂຕນີ້ພີ່ນ້ອງເອີຍເນາະ ເພາະວ່າມັນເປັນກ່ອງທີ່ວ່າອັນກະເປົາໃສ່ໄມ້ໂຕນີ້ນະ. ແຕ່ວ່າໂຕນີ້ບໍ່ໄດ້ໃຊ້ດອກ ມັນກໍບໍ່ໄດ້ປານໃດດອກ. ເອົາ ໂອເຄ ບາດນີ້ເນາະ ກໍມີແຕ່ວ່າເຮົາໃນນາມຕາງໜ້າ ໃນນາມສະພານບຸນເນາະ ພີ່ນ້ອງເນາະ ກະຮັບຊ່ວງຕໍ່ຈາກທາງບໍດີສາຍບຸນ ກະໄດ້ມອບຮອດຈອດເຖິງແລ້ວເດີເນາະ. ກະຝາກທາງຜູ້ໃຫຍ່ເນາະ ທີ່ໄດ້ຮັບໄດ້ຊົມ ຫຼືວ່າຜູ້ໃຫຍ່ທີ່ມອບໝາຍທາງບໍດີ ແລະ ສົ່ງມາຕໍ່ບໍ່ຊຽງ ກະໃຫ້ຮັບຮູ້ນຳກັນຢູ່ນີ້ແຫຼະພີ່ນ້ອງເນາະ. ມອບໃຫ້ທາງນ້ອງລຽງ 3 ລ້ານກີບເນາະ ເປັນສັກຂີພະຍານນຳກັນ ແລະກະມອບໃຫ້ທາງນ້ອງເພິ່ນສ່ວນໂຕຫັ້ນແຫຼະພີ່ນ້ອງ. ແລ້ວແຕ່ທາງນ້ອງເພິ່ນຊິຈັດແຈງ ຫຼືວ່າໃຊ້ເນາະ ຄັນຊິເວົ້າກະ ທາງນ້ອງປັອບນີ້ກະເປັນຍອດສົມທົບສ້າງເຮືອນ ບໍດີອາດຈະແຈ້ງແລ້ວກ່ອນໜ້າເນາະ. ໂດຍ. ຫັ້ນແຫຼະພີ່ນ້ອງ. ເອົາ ລຽງໆເລີຍເນາະ ມີແຕ່ວ່າ ຝາກຂອບມຸກຂອບໃຈເນາະ ໂດຍ ທາງຜູ້ໃຫຍ່ໃຈດີ ແລ້ວກໍທາງບໍດີນຳເດີ. ໂດຍ. ນ້ອງລຽງກ່ອນກໍໄດ້ເນາະ. ຂອບໃຈທາງບໍດີຫຼາຍເດີ ທີ່ເອົາໃຫ້ນ້ອງລຽງເງິນ. ໂດຍ. ຂອບໃຈຫຼາຍໆ ເຈົ້າອວຍພອນ ແລະ ຂອບໃຈທາງຜູ້ໃຫຍ່ໃຈດີທີ່ສົ່ງໃຫ້ນ້ອງລຽງເງິນໄດ້ 3 ລ້ານ. ຂອບໃຈທາງອ້າຍຫຼາຍໆ ເອື້ອຍຫຼາຍໆເດີ. ເອົາ ໂອເຄ ອັນເອົາໄມ້ໃຫ້ທາງນ້ອງປັອບແດ່ບັດນີ້. ທາງນ້ອງປັອບຄືເກົ່າເນາະ ທາງບໍ່ດີເນາະ. ໂດຍ. ເພິ່ນມາບໍ່ໄດ້ຢູ່ ແຕ່ວ່າມີຕົວແທນ ກໍຄືວ່າເຮົາສາມາດ ເຮົາຊ່ອຍກັນໄດ້ກະນີ້ແຫຼະ ຜົນບຸນມັນກະເກີດເນາະ. ມີແຕ່ວ່າເຮົາບໍ່ມີຫຍັງ ເຮົາມີແຕ່ວ່າຄຳເວົ້າຄຳຈານັ້ນແຫຼະ ຝາກຄວາມຂອບໃຈທາງອ້າຍເພິ່ນ ແລ້ວກະທາງ ໂດຍ FC ທາງປ້າລຸງທີ່ຜູ້ໃຫຍ່ເພິ່ນຊ່ອຍເນາະ ໃຫ້ຮັບຮູ້ນຳກັນຫັ້ນແຫຼະພີ່ນ້ອງເນາະ. ໂດຍ. ຫຼ້າເດີ. ໂດຍ ຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກະທາງເບົາລີນຳ. ຂໍໃຫ້ອ້າຍໄປໃສມາໃສເດີນທາງປອດໄພ ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍໃຫ້ພະເຈົ້າອວຍພອນ. ໄປ ບາດນີ້ພີ່ນ້ອງເນາະ. ໂດຍ. ອ້າຍເນາະ ມີແຕ່ເຊີໄພຣສ໌ຄົນອື່ນ ເຮົານີ້ບໍ່ມີບໍ່ນີ້ເນາະ. ເອົາ ຕາມນັ້ນເລີຍນ້ອງເລີຍ. ເອົາ ຂະໜົມຫັ້ນແຫຼະ ພາກັນລອງຊິມເບິ່ງບາດນີ້ເນາະ. ມີແຕ່ວ່າຕາມນັ້ນແຫຼະເນາະ ອັນນ່າ ມື້ອື່ນຈັ່ງມາເຈີກັນໃໝ່ພີ່ນ້ອງເນາະ. ບໍ່ຊຽງກໍຊິໄດ້ໄປວຽກຕໍ່ອີກກ່ອນເນາະ. ເອົາ ມີແຕ່ວ່າຂອບມົກຂອບໃຈ ຂອບບຸນຂອບຄຸນ ອັນນ່າ ທາງທີມງານນຳຫຼາຍໆເດີເນາະ ທີ່ຕິດຕາມ ແລ້ວກໍເບິ່ງແຍງນຳກັນເນາະ. ຫຼັກໆເລີຍກໍທາງປ້າລຸງ FC ເຮົາທີ່ຕິດຕາມ ອັນນ່າ ເບິ່ງວຽກງານນຳກັນນີ້ແຫຼະພີ່ນ້ອງເນາະ. ອັນນີ້ກະຮຽບຮ້ອຍແລ້ວບາດນີ້ພີ່ນ້ອງເນາະ. ທາງບໍ່ຊຽງກະຊິຈັດແຈງ ອັນນ່າ ເຂດຂອງທາງນ້ອງປັອບ ຊື້ບານປະຕູມາໃຫ້ທາງນ້ອງເພິ່ນ ວ່າມັນຊິໄດ້ຈັກວົງເທົ່າໃດ ເງິນໃນລາຄາ 3 ລ້ານກັບ 4 ແສນກີບເນາະ. ມື້ອື່ນອາດຈະໄດ້ເຫັນນຳກັນເນາະພີ່ນ້ອງເນາະ. ເຮົາກະຊື້ມາງົບຕາມອັນນີ້ແຫຼະພີ່ນ້ອງເນາະ. ໄປເນາະ ມີແຕ່ວ່າລ່ຳລາກ່ອນເດີເນາະ. ສຸກກາຍສະບາຍໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ສະບາຍດີພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີ. ໂອເຄ ໄປເຮົາບາດນີ້. ຕົວນີ້ບໍ່ເອົາແລ້ວບໍ່ ບໍ່ເສຍ? ບໍ່ ມັນເປັນກະດາດອັນນັ້ນຊື່ລະ ຖິ້ມເລີຍກໍໄດ້ເນາະ. ໂດຍ. ໂອເຄ ໄປເດີພີ່ນ້ອງເດີ.